ບຸກມາຮອດເຮືອນນ້ອງອາເບີຍເລີຍເນາະ ມື້ນີ້ເນາະ. ໂອ້ ຍັງອອກກ່ອນນີ້ ມັນລົ້ມທັບຫົວໄດ໋ນີ້. ເຮືອນບໍ່ໄດ້ຮ້າງບໍ່? ສາຍຝົນເຄີຍມາເຫັນບໍ່ຊະ? ບໍ່ ບໍ່ເຫັນເນາະ ບໍ່ເຫັນ. ຫາກໍມາເຫັນຕອນມັນຮ້າງນີ້. ໂດຍ ເພາະວ່ານ້ອງເຫັນແຕ່ທາງໜ້າເຫັນຢູ່ ຕອນບໍ່ໄດ້ຮ້າງ ຂຶ້ນຢູ່ເນາະ. ແຕ່ເຮືອນນີ້ບໍ່ເຫັນ ບໍ່ເຫັນ. ກຳລັງມາເຫັນສອງສາມວັນນີ້ລະ. ຫາກເຫັນຕອນເຂົ້າມານີ້ ອັນນີ້ນະ. ໂດຍ. ໂອ້ ຄິດວ່າແຕ່ກ່ອນແຕ່ກີ້ເຄີຍເຫັນບໍ່ເນາະ? ບໍ່. ອັນທີ່ຈິງແລ້ວເພິ່ນກໍຫາກເຫັນຄືກັນເນາະ ພີ່ນ້ອງ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະ ພີ່ນ້ອງເນາະ. ເຊິ່ງເປີດພາບມາມື້ນີ້ກໍມາຢູ່ບ້ານຂອງນ້ອງອາເບີຍເພິ່ນອີກແລ້ວເນາະ ພີ່ນ້ອງເນາະ. ກໍເດີນທາງມາຫາທາງນ້ອງເພິ່ນເນາະ ພີ່ນ້ອງ ກໍມີສິ່ງຂອງມາມອບໃຫ້ນ້ອງເພິ່ນພ້ອມມື້ນີ້ເນາະ ພີ່ນ້ອງ ເພາະວ່າບ່າວແອນກໍໄດ້ຮັບພາລະກິດຈາກ FC ຫັ້ນແຫຼະເນາະ ພີ່ນ້ອງ ອາດຈະມາມອບເສື້ອຜ້າໜ້າແພໃຫ້ທາງນ້ອງເພິ່ນຫັ້ນແຫຼະ. ເຊິ່ງມື້ນີ້ບ່າວສາຍຝົນກໍເດີນທາງມາເນາະ ພີ່ນ້ອງເນາະ ແລ້ວກໍພາພໍ່ແມ່ພີ່ນ້ອງ FC ນີ້ແຫຼະ ມາເບິ່ງເຮືອນຊານລານແປ້ນຂອງນ້ອງອາເບີຍນີ້ແຫຼະ ພີ່ນ້ອງ. ບາງຄົນກໍຍັງບໍ່ເຫັນ ບາງຄົນກໍເຫັນນັ້ນແຫຼະເນາະ. ກໍຄືເຮືອນຊານລານແປ້ນນີ້ຈະເປັນດິນດອນຕອນຫຍ້າຂອງໄທບ້ານ ພີ່ນ້ອງ. ແຕ່ກ່ອນພໍ່ກັບແມ່ເພິ່ນຢູ່ກໍແບບວ່າ ອັນນີ້ຫັ້ນດິນຂອງເພິ່ນ ເພິ່ນໃຫ້ປຸກຊື່ໆ ແຕ່ວ່າບໍ່ໄດ້ເປັນເຈົ້າຂອງດິນ ອັນທາງນ້ອງອາເບີຍນີ້ ພີ່ນ້ອງເນາະ. ສະຫຼຸບແລ້ວກໍຄືທາງນ້ອງເພິ່ນນີ້ບໍ່ໄດ້ມີໃຜສັ່ງເນາະ ພີ່ນ້ອງເນາະ ມີແຕ່ຕົວເຮັດກໍລົ້ນ. ຫຼັງຈາກທີ່ພໍ່ແມ່ເສຍກໍຢູ່ເລ່ລ່ອນແບບນີ້ແຫຼະ ຄືບ່າວແອນຖ່າຍໃຫ້ເບິ່ງຫັ້ນແຫຼະເນາະ ພີ່ນ້ອງເນາະ. ກໍໂອເຄ ເພື່ອບໍ່ເປັນການຊັກຊ້າເສຍເວລາ ກໍຈະພາພໍ່ແມ່ພີ່ນ້ອງ FC ເຂົ້າໄປພຸ້ນແຫຼະ ຫາທາງບ່າວສາຍຝົນ ເພາະວ່າມື້ນີ້ບ່າວສາຍຝົນເພິ່ນເປັນໄກນຳທ່ຽວເນາະ ພີ່ນ້ອງ. ເພິ່ນເຄີຍຮູ້ ເຄີຍມາກ່ອນຫັ້ນແຫຼະ ທາງເຮົາບໍ່ຮູ້ ກໍເລີຍໃຫ້ເພິ່ນພາມາເບິ່ງໝູ່ຄູ່ຫັ້ນແຫຼະ ພີ່ນ້ອງ. ເພິ່ນມາຕາມຫຼັງ ແຕ່ວ່າບ່າວແອນນຳມື້ວານນີ້ ທາງມື້ຊືນນີ້ເນາະ ແຕ່ວ່າບ່າວແອນນຳມື້ຊືນນີ້ ບ່າວແອນເດີນທາງມາຢູ່ມື້ຊືນນີ້ເນາະ ກໍເລີຍມາອີກມື້ນີ້ເນາະ ພີ່ນ້ອງເນາະ. ກະຊັ້ນກະເຂົ້າໄປເບິ່ງເລີຍເນາະ ພີ່ນ້ອງເນາະ. ຖ່າຍແນວໃດນີ້ ໄປບໍ່ເປັນ. ສາຍຝົນເພິ່ນເປັນໄກນຳທ່ຽວເນາະ ພີ່ນ້ອງ. ໂອ້ ພາບຸກມາຮອດເຮືອນນ້ອງອາເບີຍເນາະ ພີ່ນ້ອງ. ນີ້ແຫຼະເຮືອນຊານກໍໄດ້ ເປັນຫວັດເປັນໄອແທ້ນີ້. ບໍ່ຈັງຢູ່ບໍ່? ສະບາຍດີສາຍຝົນ. ໄປບໍ່ເປັນແລ້ວ. ໂອ້ ໂຕ ບຸກມາຮອດເຮືອນນ້ອງອາເບີຍເລີຍເນາະ ມື້ນີ້ເນາະ. ໂອ້ ຍັງອອກກ່ອນນີ້ ມັນລົ້ມທັບຫົວໄດ໋ນີ້. ເບິ່ງແດ່ທາງຫຼັງເນາະ. ໄດ້ຢູ່ ເຈົ້າຂຶ້ນມາ. ເຄີຍມາເທື່ອສອງບໍ່ບັດນີ້ ສາຍຝົນ ຫຼືວ່າເທື່ອໃດໂຕນີ້? ເທື່ອສາມແລ້ວເນາະ. ອັນມາເຮືອນອັນນີ້ໄດ໋. ຫຼາຍຄັ້ງ. ມັນແມ່ນເຮືອນຢູ່ບໍ່ນີ້? ແມ່ນແທ້ ແຕ່ມັນເປັນເຮືອນຮ້າງແລ້ວ. ແຕ່ຄາວອັນຍັງເປັນເຮືອນບໍ່ໄດ້ຮ້າງບໍ່ ສາຍຝົນເຄີຍມາເຫັນບໍ່ຊະ? ບໍ່ ບໍ່ເຫັນເນາະ. ບໍ່ເຫັນ ຫາກໍມາເຫັນຕອນມັນຮ້າງນີ້. ໂດຍ ເພາະວ່ານ້ອງເຫັນແຕ່ທາງໜ້າເຫັນຢູ່ ຕອນບໍ່ໄດ້ຮ້າງ ຂຶ້ນຢູ່ເນາະ. ແຕ່ເຮືອນນີ້ບໍ່ເຫັນ ບໍ່ເຫັນ. ກຳລັງມາເຫັນສອງສາມວັນນີ້ລະ. ຫາກເຫັນຕອນເຂົ້າມານີ້ ອັນນີ້ນະ. ໂດຍ. ໂອ້ ຄິດວ່າແຕ່ກ່ອນແຕ່ກີ້ເຄີຍເຫັນບໍ່ເນາະ? ບໍ່. ອັນທີ່ຈິງແລ້ວເພິ່ນກໍຫາກເຫັນຄືກັນເນາະ ພີ່ນ້ອງ. ທີ່ມາເຫັນແລກໆ ໃຜອັນທໍລະຫົດແຮງກັບເຮືອນບ່າວສາຍຝົນ ແຕ່ເພິ່ນຍັງບໍ່ທັນຊ່ວຍ ຄິດວ່າ ບ່າວຫຼ້າ ບ່າວພໍ. ແຕ່ເພິ່ນຍັງບໍ່ທັນຊ່ວຍນະ ຄິດວ່າໃຜໜັກແຮງກັບເຮືອນເຈົ້າໃນຊ່ວງແລກໆ. ອໍ ເພາະວ່າເຮືອນຫຼັງນີ້ບໍ່? ແມ່ນ. ບໍ່ທຽບກັນ ສ່ຳກັນແຫຼະ. ບໍ່ທຽບກັນ. ໂດຍ ສ່ຳກັນນັ້ນແຫຼະ. ໂອ້ ສ່ຳກັນ. ແຕ່ບ່າວແອນຄິດວ່າເຮືອນໂຕນີ້ໜ້າຈະໄຄກວ່າ ເຮືອນບ່າວສາຍຝົນໜ້າຈະໄຄກວ່າ ຍັງມີບ່ອນຊົນເດ້. ຄວັນແຮງເລີຍ. ເບິ່ງໂຕນີ້ໜ້າຈະລຳບາກອີ່ຫຼີເນາະ. ລຳບາກຫັ້ນແຫຼະ ຈົນບໍ່ມີຫຼັງຄາ ຄິດເບິ່ງພຸ້ນ ພຸ້ນ ຈັກໄປທາງໃດເບິດພຸ້ນ. ໂອ້. ຫຼັງຈາກລາວຕາຍກໍຕາຍໃນນີ້ເລີຍນະ. ຕອນລາວຕາຍຫັ້ນເດ້. ໂດຍ ລາວນອນຜູ້ດຽວ ລາວຕາຍໃນນີ້ເລີຍ. ເອົາ ພໍ່ນ້ອງອັນອາເບີຍຫັ້ນເດ້. ໂດຍ. ເຮືອນຮ້າງບໍ່ຕອນຕາຍຊະ ອັນນີ້ ກໍບໍ່ຮູ້ຄືກັນແຫຼະ. ເພາະວ່າເຮົາກໍຍັງບໍ່ຈັກເນາະ. ໂດຍ. ເນາະ ເຂົາເຈົ້າວ່າເຮົາຖາມຜູ້ເຖົ້າເນາະ. ຈັກວ່າເຫດການມັນເປັນແນວໃດແນວໃດ. ແມ່ນແຫຼະ ເຮົາຕ້ອງຖາມເຫດການກ່ອນວ່າເປັນຈັ່ງໃດ ທີ່ໄປທີ່ມາ. ແຕ່ເຂົາວ່າໄດ້ຍິນເຂົາວ່າຕາຍໃນເຮືອນໂຕນີ້. ມັນກໍຮ້າງເບິດ ສັງກະສີກໍຈະໄປທາງໃດເນາະ. ໂດຍ. ຫຼືວ່າມຸງຫຍ້າບໍ່ ມັນຈັ່ງຮ້າງຄັກ. ເຈັດມຸງຫຍ້າຢູ່ ມັນຈັ່ງຮ້າງຄັກ. ໂດຍ. ເພາະວ່າອັນມຸງສັງກະສີນີ້ມັນໜ້າຈະບໍ່ຮ້າງຂະໜາດນີ້ເນາະ. ໂດຍ. ຄືມີນີ້ພາອັນທາງທີມງານບ່າວແຊນເຂົ້າມາເນາະ. ເພິ່ນຢາກມາເບິ່ງເຮືອນຂອງນ້ອງອາເບີຍນີ້ ແຕ່ກໍຍັງບໍ່ເຫັນທາງຊຸມບ່າວພອນ ຈັກໄປທາງໃດນ້ອງມື້ນີ້. ເພິ່ນວ່າຍັງຢູ່ຕະຫຼາດ ຍັງກຳລັງ ເພິ່ນຢູ່ຕະຫຼາດ ນ້ອງເບີຍວ່າ. ເອີ ນ້ອງອາເບີຍເວົ້າມື້ກີ້ນີ້ ຈັກເພິ່ນໄປຊື້ຫຍັງ ຫຼືວ່າໄປກິນເຂົ້າຊື່ໆບໍ່? ບໍ່ຮູ້ວ່າເພິ່ນໄປຕະຫຼາດ. ນ້ອງອາເບີຍກໍລົດເຈືອກ ເຈືອກດິນຊາຍວ່າ ຈົນຄໍກົດ ຈົນຕຳຕະພັງຈົນໂກບແຕກເນາະ. ໂດຍ. ໂອ້ ໂອ້ຍ ລືມຢາຢູ່ເຮືອນບ່າວສາຍຝົນພຸ້ນ ຢາດີໄອ ປະໄວ້ພຸ້ນວ່າ ປະຢູ່ກະເປົາຫັ້ນແຫຼະ. ກໍບໍ່ໄດ້ເອົາມາ ຄັນເອົາມາກະພໍໄດ້ກິນແດ່ ເພາະວ່າມານີ້ ມາຖ້ານ້ອງເພິ່ນຕັ້ງແຕ່ 12 ໂມງພຸ້ນໃດ໋. ບໍ່ ຈົນ 2 ໂມງມາຖ້າໃນນີ້ ຊິຄ່ອຍມາຮອດ ຈັ່ງເພິ່ນຮອດມື້ກີ້ນີ້ເນາະ. ແມ່ນແຫຼະ ຂ້ອຍອອກມາຕັ້ງແຕ່ ຄິດວ່າເຈົ້າຖ່າຍຄລິບແລ້ວລະຍັງເນາະ. ຍັງແຫຼະ ຍັງບໍ່ໄດ້ເຫັນ. ໂດຍ. ບໍ່ໄດ້ເຫັນເພິ່ນ ກໍເລີຍນີ້ແຫຼະ ຫາກໍມາ ມາພໍດີຄິດວ່າ ອ້າວ ລົດໃຜວະ ວ່າລົດຊຸມບ່າວແຊນເຂົ້າມາເນາະ ຕາມຫຼັງກໍລຸກໆເຂົ້າມາ ກໍພຸ້ນແຫຼະ ຖ່າຍເພິ່ນ ຖ່າຍແລ້ວພຸ້ນແຫຼະ ທາງເຮົາກໍຈະໄປຖ່າຍທາງນ້ອງເພິ່ນອີກເນາະ. ໄປ ກັບ ເຮົາກໍໄປພຸ້ນແຫຼະ ໄປ. ມາເດີ ມາເດີ ບ່າວຈອນ ມາເດີ ມາເດີ. ກັບໄປບ່ອນເກົ່າເນາະພີ່ນ້ອງເນາະ. ຫຼັງຈາກທີ່ບ່າວສາຍຝົນເພິ່ນນີ້ແຫຼະ ພາມາເບິ່ງບ່ອນເຮືອນຂອງນ້ອງອາເບີຍ ເພິ່ນເປັນໄກນຳທ່ຽວນີ້ເນາະພີ່ນ້ອງເນາະ. ໂດຍ. ຈັກຖິ້ມໄມ້ທາງໃດແລ້ວ ບ່າວແອນກໍໄດ້ ໂອ້ ແມ່ນເສຍແລ້ວບໍ່ຈັກເນາະ. ເບິ່ງກ່ອນ ເບິ່ງກ່ອນ ທີ່ໄມ້ ໂອ້ ໄມ້ຢູ່ພຸ້ນເນາະ. ລືມ ຕົກລົງລືມ. ແດດເນາະພີ່ນ້ອງ. ໂດຍ. ແດດ ແດດ ແດດ. ໄປກັບບ່າວສາຍຝົນເພິ່ນມື້ນີ້ ນີ້ແຫຼະ ຢູ່ທາງຂ້າງບ່າວແອນນີ້ແຫຼະ. ພາກັນຍ່າງກັບໄປບ່ອນເກົ່າຂອງນ້ອງ ນ້ອງອາເບີຍ ນ້ອງອາເບີຍ ນ້ອງທາຊານເນາະພີ່ນ້ອງ. ຄ້າຍໆທາຊານເລີຍ ນ້ອງອາເບີຍນີ້ ສ່ຳທາຊານເລີຍເພິ່ນ. ໂດຍ. ໂອ້ ເພາະວ່າມື້ນີ້ກໍເຂົ້າມາຫຼາຍໆຄົນ. ເລື່ອງໃນບົງໃນບ້ານກໍວ່າຊິເອົານ້ອງໄປຢູ່ກະ ຈັກຊິວ່າຈັ່ງໃດເນາະ. ແນວໃດ ແນວໃດກໍເພິ່ນຍັງບໍ່ວ່າ. ຖ້າວ່າໄປຢູ່ນີ້ເພິ່ນຕ້ອງຊື້ດິນໃຫ້ເນາະ ສາຍຝົນ. ໂດຍ. ຫຼືວ່າໄປຢູ່ຊົ່ວຄາວກ່ອນບໍ່ ຫຼືວ່າຈັ່ງໃດ? ໄປຢູ່ຊົ່ວຄາວກ່ອນ ຫຼືວ່າເພິ່ນ ທີ່ໃດເພິ່ນທີ່ໃຫ້ຢູ່ກັນແນ່ນະ ຈັ່ງເພິ່ນຊິຊື້ໃຫ້. ຄັນແມ່ນວ່າ ຄັນວ່າໃນບ້ານເພິ່ນຕົກລົງກະຢູ່ໄດ້ເນາະ. ໂດຍ. ຖ້າວ່າໃນບ້ານເຫັນດີກະ ກະຊື້ໄດ້ນະ. ແມ່ນໆ ຖ້າໃນບ້ານເຫັນດີອັນນີ້ເນາະ. ໂດຍ. ຖ້າວ່າໃນບ້ານບໍ່ເຫັນດີກະຢູ່ບ່ອນເກົ່າຢູ່ພີ້ແຫຼະເນາະ. ໂດຍ. ກໍມີແຕ່ວ່າຫາດິນຫາດອນແຖວນີ້ເນາະ. ໂດຍ. ມັນກະຈັ່ງຊິມີບ່ອນຢູ່ບ່ອນເຊົາຊັ້ນແຫຼະ ມັນ ໂດຍ. ບໍ່ມີບ່ອນຢູ່ບ່ອນເຊົາໄດ໋ ຄັນວ່າ ໂດຍ ບໍ່ຫາດິນຫາດອນ. ໂດຍ. ດຽວເພິ່ນຖ່າຍຄລິບກ່ອນ ເຮົາມາຖ່າຍພີ້ກ່ອນ ມັນຍັງບໍ່ໄດ້ສຸດຄລິບເດ້ນີ້. ນີ້ ມາຢູ່ແຖວໃດ ບ່ອນຮົ່ມພຸ້ນແຫຼະນີ້. ເນາະ. ໂອ້ ເພິ່ນໄປຖ່າຍເບົາເນາະພີ່ນ້ອງ ທາງເບົາສາຍຝົນເພິ່ນ ເພາະວ່າເພິ່ນພາໄປເບິ່ງເຮືອນທາງນ້ອງອາເບີຍຫັ້ນແຫຼະ ເພາະວ່າໝູ່ຄູ່ມາຕາມຫຼັງເພິ່ນຍັງບໍ່ໄດ້ຮູ້ບ່ອນເຮືອນນ້ອງອາເບີຍເນາະ ແຕ່ວ່າບ່າວແອນນີ້ຈະເປັນຄັ້ງທີສອງເນາະ ທີ່ມາຫານ້ອງອາເບີຍ ເພິ່ນກະໄດ້ຮູ້ເລັກໆນ້ອຍໆນັ້ນແຫຼະເນາະ. ໂອ້ ເນາະ ພີ່ນ້ອງມາກັນຫຼາຍໆຄົນມື້ນີ້ນີ້ ບ່າວແຊນເພິ່ນກໍຍັງຢູ່ນີ້. ສະບາຍດີເດີບ່າວແຊນ. ອໍ ຄືພາລົດງາມໝຸ່ນເຂົ້າມາແທ້ນີ້. ຫຶ? ງາມກໍໄດ້ຈ້ະເນາະ ຕ້ອງໃຫ້ໄປຮອດຈຸດໝາຍຄືເກົ່າແຫຼະ. ບໍ່ໄດ້ລາຍເລີຍບໍ່? ມັນກະບໍ່ ມັນທາງກວ້າງຢູ່. ອໍ ທາງກວ້າງມັນກະພໍລົມນະ ບໍ່ໄດ້ກໍພໍດີ. ພໍແຕ່ວ່າມັນເປັນຄຸກຊື່ໆເນາະ. ແມ່ນ ມັນເປັນຄຸກຊື່ໆ ແຕ່ວ່າເລື່ອງອັນວ່າ ໄມ້ບາດ ໄມ້ບາດນະ ມັນກວ້າງຢູ່ ມັນວິດຢູ່. ແຕ່ວ່າທາງນີ້ບໍ່ວິດ ຈັ່ງໃດ ລົບໄປທາງໃດກໍບໍ່ວິດ. ແມ່ນແຫຼະ ຄືເກົ່າ. ກໍຄືບ່າວແຊນນີ້ເຂົ້າມາເປັນມື້ທີສອງເນາະ. ແມ່ນ ເຂົ້າມາມື້ທີສອງເນາະ. ແລ້ວເຂົ້າມາມື້ແລກໆ ເປັນຈັ່ງໃດຄວາມຮູ້ສຶກເຫັນທຳອິດນະ? ໂອ້ ກໍຖືວ່າຢູ່ໄປແລ້ວເນາະ ນ້ອງເພິ່ນກໍຈັກຊິເວົ້າແນວໃດເນາະ. ມີຄຳຊິວ່າຄືນ້ອງສາຍຝົນເພິ່ນເວົ້າແຫຼະ. ຈັກຊິວ່າແນວໃດນະ. ກໍຄືນ້ອງສາຍຝົນເພິ່ນວ່າ ທາງບ່າວແຊນນີ້ຄຸຍກັບນາຍບ້ານເພິ່ນບໍ່ ວ່າຊິເອົານ້ອງເພິ່ນໄປຢູ່ພຸ້ນບໍ່? ກໍຄຸຍຢູ່ ຄຸຍກັບບ່າວດາແດ່ ແລ້ວກໍຄຸຍກັບນາຍບ້ານແດ່. ແຕ່ວ່າໂທໄປຫາເພິ່ນມື້ນີ້ ເພິ່ນກໍວ່າຍັງບໍ່ໄດ້ຄຳຕອບເພິ່ນແນວໃດນະ ເພິ່ນວ່າລໍຟັງອີກມື້ອື່ນນະ ລໍຟັງເບິ່ງມື້ອື່ນ ເພິ່ນຊິໃຫ້ຄຳຕອບ ເພິ່ນຍັງບໍ່ໄດ້ລວມນະ ວ່າໄດ້ກະ ຕ້ອງລວມກັນຄັກແນ່ເດ້ເນາະ ເພື່ອຈະຮັບຄົນໜຶ່ງເຂົ້າມາໃນບ້ານເນາະ. ເພິ່ນຍັງບໍ່ໄດ້ລວມກັນ ກໍເລີຍຕ້ອງໄດ້ລໍອີກມື້ນີ້ນະ. ທີ່ຈິງແລ້ວນະ ມື້ນີ້ນະວ່າຊິໄດ້ຄຳຕອບມື້ນີ້ ແຕ່ວ່າເປັນວັນອາທິດໄປຈັກ ເພິ່ນກໍເລີຍບໍ່ໄດ້ຄຳຕອບ. ຢ້ານວັນຈັນພຸ້ນແຫຼະເນາະ ມື້ອື່ນພຸ້ນແຫຼະ. ບາງທີເພິ່ນກໍລຸ້ນເລກເດ້ມື້ນີ້ ວັນທີ 16. ບໍ່ໄດ້ຄາວຽກເພິ່ນ. ຖ້າວ່າເພິ່ນຕົກລົງນີ້ ກໍຄືທາງບ່າວແຊນນີ້ ກໍມີຜູ້ໃຫຍ່ຊັບພອດເອົານ້ອງໄປຢູ່ພຸ້ນເລີຍເນາະ. ແມ່ນ. ຂໍແຕ່ແນວດຽວແຫຼະ ຄືມີແຕ່ວ່າທາງນັ້ນເພິ່ນຍອມຮັບເອົານະ ແຕ່ວ່າເພິ່ນບໍ່ຍອມຮັບກະ ບໍ່ໄດ້ຄືເກົ່າເນາະ. ບໍ່ໄດ້ຄືເກົ່າ. ແມ່ນແຫຼະ ບໍ່ໄດ້ ເພິ່ນບໍ່ຮັບເດ້ຊະ. ແມ່ນ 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 ໜຶ່ງມາກະມັນກ່ຽວກັບບ້ານເນາະ ຄັນຊິຮັບໂລໆເລໆກໍບໍ່ໄດ້ເດ້. ມັນບໍ່ແມ່ນຊື້ງົວຊື້ຄວາຍເນາະ ຢາກຊື້ມາແລ້ວຊື້ໂລດ. ນັ້ນແຫຼະ ຢ່າວ່າ ຄືຕອນນີ້ເຮົາກໍຍັງເຮັດຫຍັງບໍ່ໄດ້ນະ ມີແຕ່ໄດ້ໂອ້ລົມຖ່າຍຄລິບອັບເດດໄປໃຫ້ພີ່ນ້ອງເພິ່ນເບິ່ງຫັ້ນນະ ວ່າມື້ນີ້ໄປຮອດໃສ ມື້ນັ້ນໄປຮອດໃສຫັ້ນນະ ເຮົາກໍຊິຂ້າມຂັ້ນຕອນເພິ່ນໄປກໍບໍ່ໄດ້ ມັນຕ້ອງຂັ້ນຕອນໄປ. ຄືຍົກຕົວຢ່າງວ່າ ຖ້າວ່າບ້ານເຮົາເນາະ ເຂົ້າສຳມະໂນຄົນບ້ານອື່ນມາເຂົ້າກໍມີຄ່າທຳນຽມໄດ໋ເນາະ ຫຼືວ່າຍ້າຍມາຢູ່ຫັ້ນເດ້ ມີຄ່າທຳນຽມອີກເດ້ໂຕນີ້ນະ. ມີກະຄຸຍກັນຫັ້ນນະ ເຮົາກໍບໍ່ວ່າຊິ ໄປຊື່ໆເນາະ ເວົ້າຊື່ໆເນາະ ບໍ່ຊິວ່າເວົ້າບໍ່ໃຫ້ຫຍັງ ເຮົາຍັງບໍ່ໄດ້ຄຳຕອບອີ່ຫຍັງ ເຮົາຊິໄປເອົາເງິນອີ່ຫຍັງໃຫ້ເພິ່ນກໍບໍ່ຖືກ. ບໍ່ແມ່ນ ເຮົາຕ້ອງລໍເບິ່ງກ່ອນຫັ້ນນະ ເພິ່ນຕ້ອງລວມກັນເນາະ. ຕ້ອງລໍເບິ່ງກ່ອນ. ແຕ່ວ່ານາຍບ້ານທາງນີ້ເພິ່ນວ່າຈັ່ງໃດ ເພິ່ນອະນຸຍາດໃຫ້ໄປເນາະ? ໂອ້ຍ ທາງນີ້ບໍ່ມີບັນຫາ ນີ້ເພິ່ນອະນຸຍາດໄປແລ້ວ ປັດແລ້ວເນາະ. ແຕ່ວ່າທາງນັ້ນຮັບເອົາ. ໂອ້ ຄັນເພິ່ນ ເອົາໄປໄດ້ ຄັນເພິ່ນໄປກໍດີຄືກັນແຫຼະເນາະ. ຍົກຕົວຢ່າງໄວ້ວ່າໃຫ້ໄປຢູ່ໃກ້ນ້ອງສາຍຝົນເດ້ ກໍດີ ເພາະວ່າຖ້າວ່າມັນກໍຊິສະດວກກວ່າກັນນະ ການໄປການມາເນາະ. ມັນກໍສະດວກ ນີ້ມັນແບບໂຫດເກີນນີ້ ໂຫດເກີນໄປເນາະພີ່ນ້ອງ. ມີແຕ່ປະ ໝຸ່ນຂີ້ດິນຊາຍເຂົ້າມາ. ຂະໜາດບ່າວແອນລົດຈັກກໍຍັງຢາກຍອມເນາະ ຄັນແມ່ນລົດໃຫຍ່ນີ້ ໂອ້ ຄັນບໍ່ສູ້ອີ່ຫຼີເນາະ. ຍັງງາມຢູ່ຄືເກົ່າ. ກໍປະມານນີ້ແຫຼະເນາະພີ່ນ້ອງເນາະ. ຂອບໃຈຫຼາຍໆເດີ ເນາະ. ໂດຍ ໂດຍ ບ່າວແອນເນາະ. ຈະໄດ້ມື້ນີ້ເມືອບໍ່ ກັບບໍ່? ມື້ນີ້ຢ້ານບໍ່ໄດ້ເມືອ ຄົນຂ້າມໄຊນອນຫັ້ນໄດ໋. ຊື້ເຕັນມາຈັກອັນໜຶ່ງ ນອນຈຸ້ມກັນຢູ່ ນອນຈຸ້ມກັນເນາະ. ມາຫຼາຍຄົນຢູ່ ຊື້ເຕັນມາເຮັດເປັນຈຸກເປັນຈຸກໄວ້ກາງຢູ່ເລີຍ ເຮັດເປັນຈຸກໂຈຍນະ ກໍໂອເຄຢູ່ເນາະ. ນອນຫຼາຍຄົນກໍບໍ່ເປັນຫຍັງ. ແຕ່ເຮືອນພໍ່ຕູ້ໂຈ້ຍມັນນອນໄດ້ແຕ່ສອງຄົນ. ເຮົາຕ້ອງຊື້ເຕັນເດ້ ນີ້ ເຮົາຊິໄປນອນຈຸ້ມນອນບໍ່ໄດ້ ມັນຫຼາຍຄົນເນາະ. ນອນໄດ້ແຕ່ສອງ. ເຮົາກໍຕ້ອງ ນອນຢູ່ຮົ່ມໝາກອັນນັ້ນພຸ້ນເນາະ. ເຮົາຕ້ອງມີເຕັນ ໂອ້ ເຕັນກາງຫັ້ນນະ. ແມ່ນແຫຼະ ເຮົາຊິນອນ ແຕ່ວ່າບໍ່ໄປນອນຢູ່ຫັ້ນກະໄປນອນນຳບໍ່ໃສກໍໄດ້ມື້ແລງ. ບ້ານພັກພຸ້ນແຫຼະເນາະ. ຈັກຄືນເທົ່າໃດ? 200,000. ໂອ້ ໜັກເຕີບເນາະ. ຄືນໜຶ່ງ 200,000. ໜັກເຕີບເນາະ. ກະມາສອງຄົນກະຫານກັນ ຊິເປັນຫຍັງ ຄົນລະແສນນັ້ນເດ້. ເວົ້າອີກ ວ່າຊິວ່າຈ້ຳໃສ່ຜູ້ດຽວໂລດເນາະ ໂທ້. ຢ້ານວ່າໝູ່ຄູ່ບໍ່ຢາກນອນນຳເດ້ຈ້ະ. ໂອ້ ນອນຫ້ອງໃຜຫ້ອງມັນບໍ່. ໂອ້ຍ ເນາະ ໄປນອນນຳກັນກໍໄດ້ ມັນກໍຢ້ານໄປ ຄ່າໃຊ້ຈ່າຍໄປອີກ. ໃຫ້ຜົວຈະໄປນອນຄົນລະຫ້ອງບໍ່ໄດ້. ຫ້ອງດຽວກັນນອນສາມສີ່ຄົນເພິ່ນກໍບໍ່ໄດ້ວ່າດອກເນາະ. ນອນໄປຕາມພື້ນນັ້ນເລີຍ ກໍໄດ້. ນອນໄປຕາມພື້ນກໍໄດ້. ຫາຄົນນີ້ກໍບໍ່ຢາກໄດ້ເລີຍນີ້ ເນາະ ມັນກໍກົນໆເນາະ ມັນກໍບໍ່ຊິໃຫ້ນອນຫຼາຍບໍ່ໄດ້. ແນວເພິ່ນຫ້ອງໜຶ່ງສອງຄົນເດ້. ຫ້ອງໜຶ່ງສອງຄົນຫັ້ນ. ບອກເພິ່ນວ່າບໍ່ມີເງິນ ເພິ່ນຊິບໍ່ໃຫ້ນອນອີ່ຫຼີບໍ່ເນາະ. ວ່າແລ້ວອັນນີ້ກໍເນາະ ເພິ່ນກໍເປັນໃຫ້ຄົນເຊົ່າເດ້ເນາະ ເພິ່ນກໍສອງຄົນ. ລົມອີ່ຫຼີນີ້. ໂອ້ ມັນຢູ່ຕົກມັນຄືອາກາດເນາະ ວານແດດ ແດດແຮງອີ່ຫຼີວານນີ້ນະ. ບໍ່ໄດ້ມີລົມມີແຮງວານນີ້. ຂ້ອຍບໍ່ໄດ້ອອກໄປໃສເລີຍວານນີ້ນະ ຢູ່ເຮືອນເບິດມື້. ບໍ່ ບໍ່ໄດ້ມາເລີຍ ພີ່ກໍບໍ່ໄດ້ໄປໃສອີກ. ໂອ້ ຮ້ອນ ຮ້ອນ ທັງຮ້ອນທັງແດດວານ ມື້ນີ້ວ່າເຮັດສີໜາວມື້ນີ້ ໜາວ ເນາະ ບາງທີຄົນມັນກໍປ່ຽນເດ້ ບໍ່ທັນເດ້. ໂອ້ ໂຫດດີ ກໍມີແຕ່ວ່າໃຫ້ເພິ່ນອັນນັ້ນກ່ອນເນາະ ພາວະນາຂໍໃຫ້ວ່າທາງບ້ານນະຮັບກໍພໍ ເລື່ອງການຊື້ໂປງຊື້ທີ່ ພໍທີ່ມີຜູ້ຂາຍແລ້ວກໍ ຄຸຍກັນນະ ມັນນັ້ນຢູ່ເດີ ແຕ່ວ່າຂໍແຄ່ວ່າເພິ່ນຍອມຮັບນະ. ແຄ່ນັ້ນແຫຼະ. ແຖວນີ້ກໍຄືບໍ່ມີບ່ອນຊື້ເຄື່ອງຊື້ຂອງເນາະ. ບໍ່ມີແຫຼະ. ໂອ້ ເພາະວ່າບ່າວແອນກໍມີງົບຊື້ຂອງໃຫ້ນ້ອງເພິ່ນຢູ່ 2,000 ບາດ ຍັງບໍ່ໄດ້ຊື້. ຊື້ຫຍັງກໍ? ຊື້ຜ້າຫົ່ມແພປົກນີ້ແຫຼະ. ກໍຍັງມີຄືກັນ ຕອນນີ້ຍັງຊື້ບໍ່ເບິດຄືກັນ. ຖ້າຊື້ມາແລ້ວກໍຍັງຈະໄປປະໄວ້ໃສບາດ. ລໍຊະກ່ອນ ປະໄວ້ກ່ອນນັ້ນແຫຼະ ໄວ້ເຈົ້າກ່ອນ. ມີແຕ່ບອກເພິ່ນກ່ອນເນາະ. ບອກແຈ້ງນ້ອງເພິ່ນໄວ້ແລ້ວກໍພໍ. ຄັນວ່າເຮົາເຄຍແລ້ວຮຽບຮ້ອຍ ເລື່ອງອັນໝ່ອງພັກໝ່ອງເຊົາເພິ່ນເປັນຫຼັກເປັນແຫຼ່ງແລ້ວ ເຮົາຈຶ່ງຄ່ອຍຊື້ມາ. ຕົວນັ້ນວ່າຊິຮຸບຫ້ອມກັນໄວ້ອີກແລ້ວເນາະ. ເຮົາຈຶ່ງຄ່ອຍຊື້ມາ. ໂອ້ ລາວຊື້ມາກ່ອນໆ ກໍຈັກເພິ່ນປະໃນໃສ. ຮະ? ຊື້ມາມື້ກ່ອນ ຢູ່ຕຽງຫັ້ນເດ. ແມ່ນແລ້ວປົກໄວ້ຫາ. ເຄື່ອງມັນບໍ່ໄດ້ຢູ່ຕຽງນະ. ໂອ້. ມີແຕ່ວ່າຄັນວ່າມີກໍປະໄວ້ກ່ອນ ແຈ້ງນ້ອງເພິ່ນ ແລ້ວກໍບັດເຮົາຮູ້ໝ່ອງຫຼັກໆອີ່ຫຼີແລ້ວ ເຮົາກໍເຮັດກະຕຸ້ມກະຕ້ອມອີ່ຫຍັງຮຽບຮ້ອຍແລ້ວກໍ ເຮົາກໍຈັ່ງຊື້ໄປໃຫ້ເພິ່ນ. ບໍ່ເສຍເວລາເນາະ. ຄືຕອນນີ້ວ່າຈັ່ງກໍມີງົບຊິເຮັດກະຕ້ອມຕົວນີ້ນະ. ໂອ້. ລໍແຕ່ວ່າ ດິນກັບບ່ອນຢູ່. ດິນກໍສະວ່າ ເອົາທາງບ້ານເພິ່ນຮັບກໍ ຊື້ປັບເລີຍ. ເບິ່ງ ກໍເບິ່ງນຳກັນຫັ້ນນະ. ນັ້ນແຫຼະບັນຫາມັນຕອນນີ້ກໍຄືແບບວ່າລໍຖ້າຟັງຕົວນີ້ແຫຼະ. ຄືວ່າເພິ່ນບໍ່ໃຫ້ຄຳຕອບຈັກເທື່ອ ວ່າຈັ່ງກໍ ເບິດປັນຍາເນາະ. ຈັກເຮັດບໍ່ເຮັດ ມີແຕ່ວ່າມາເບິ່ງຊື່ໆແຫຼະ. ອັບເດດໄປນີ້ແຫຼະເນາະ. ໂອ້ ລົມບໍ່ຊິແຮງປາດໂທ້. ຫຼາຍຄົນຢູ່ ເພິ່ນຫຼາຍທ່ານເພິ່ນກໍຢາກຊ່ອຍນ້ອງເພິ່ນຢູ່ຫັ້ນນະ. ສ່ວນຫຼາຍກໍສຽງດຽວກັນເບິດແຫຼະ ຢາກໃຫ້ໄປນອນ ຢາກໄປນອນ ຢູ່ນຳນ້ອງ. ແມ່ນໆ ນີ້ນະນະ. ແມ່ນແຫຼະ ຢາກໃຫ້ໄປນອນບ້ານສະພົນ. ແຕ່ເຮົາກໍບໍ່ກ້າອັນເພິ່ນເນາະກະນະ ຂ້າມໜ້າຂ້າມຕາເນາະ. ຫຍັງກໍຕ້ອງເຮັດເປັນຂັ້ນຕອນນະນະ. ໄປໄດ້ ວ່າໄປໄດ້ ໄປບໍ່ໄດ້ກໍຈັ່ງວ່າກັນອີກເທື່ອໜຶ່ງເນາະ. ແມ່ນ. ອັນນີ້ກໍບໍ່ໄດ້ມີວ່າຫຍັງເລີຍເນາະພີ່ນ້ອງ. ກໍມີແຕ່ວ່າຈັກໜ້ອຍກໍໃຫ້ບ່າວແຊນເຂົ້າໄປຫາທາງນ້ອງເພິ່ນກ່ອນເນາະ. ໂດຍ ດຽວເຮົາກໍຊິເຂົ້າໄປມອບຂອງຕາມຫຼັງດອກ. ບ່າວແອນກໍມີຂອງມາໃຫ້ນ້ອງເພິ່ນຢູ່ມື້ນີ້ ກໍມີ FC ຝາກມາຊື້ເສື້ອຜ້ານີ້ແຫຼະ. ໂດຍ ເອົາ ດີໃຈນຳນ້ອງເພິ່ນເນາະ. ໂດຍ ກໍຄ່ອຍທະຍອຍຊ່ອຍກັນນີ້ແຫຼະ. ຫຼາຍໆຄົນກໍຢາກໃຫ້ໄປເປັນລູກກໍບໍ່ອຶດ ຝັ່ງໄທຝັ່ງລາວບໍ່ອຶດ ຢາກໄດ້ໄປເປັນລູກຂຶ້ນສຳມະໂນເນາະພີ່ນ້ອງ. ເຈົ້າພາທີ່ວ່າພຸ້ນນະ. ແມ່ນ. ເປັນໃດ? ກະດຣາມາກັນພໍສົມຄວນໃນຄອມເມັນ. ເຮົາກໍ ນີ້ກະເນາະ ມັນຫຼາຍຄົນຫຼາຍຄວາມຄິດມັນ ແມ່ນແຫຼະ. ເນາະ. ບ່າວແອນກໍບໍ່ໄດ້ຕອບເລີຍ ຄອມເມັນກໍມັນຫຼາຍໂພດ 1,000 2,000 ຄອມເມັນເນາະ ໃຜຈະໄປຕອບໄຫວ. ປາດ ແຕ່ມີແຕ່ເລື່ອນເບິ່ງອ່ານຊື່. ວ່າກັນເນາະ ເນາະພີ່ນ້ອງ. ວ່າແລ້ວຈັ່ງວ່າກັນໃໝ່ ກໍໃຫ້ເພິ່ນເຂົ້າໄປມອບກ່ອນ ດຽວເຮົາກໍຊິມອບຕາມຫຼັງເນາະພີ່ນ້ອງ. ເລື່ອງຂອງເລັກໆນ້ອຍໆ ກໍ ໂອ້ ນ້ຳຈິດນ້ຳໃຈເພິ່ນເນາະພີ່ນ້ອງ ຄົນທີ່ສົ່ງມາໃຫ້ຫັ້ນແຫຼະ. ໂອ້ຍ ໂລກ ໂລກໄອ. ໂອ້ ບ່າວໄຊບົນ ໄປຈີ້ບ່າວໄຊບົນຕໍ່ອີກກໍ. ໂອ້ ບ່າວສາຍຝົນ. ໂອ້ ເລາະເຕົາຖ່ານບໍ່ສາຍຝົນ? ເຮັດຖ່ານບໍ່? ໂອ້ ຄິດວ່າເຮັດຖ່ານຊະດອກ. ໂອ້ ທາງບ່າວຈິດຂຶ້ນໄປຫຍັງຫັ້ນນະ? ຂຶ້ນເບິ່ງເຮືອນນ້ອງ ອາເບີຍເນາະ. ຂຶ້ນເບິ່ງເຮືອນນ້ອງເບີຍເນາະພີ່ນ້ອງ. ໂດຍ. ນ້ອງລາວກະໂດດລົງແນວໃດ? ມື້ແລງກ່ອນ ບ່າວແອນຊິມານອນໃນນີ້. ນອນບໍ່ໄດ້ເຈົ້າ. ກາງເຕັນໄປຫັ້ນແຫຼະ. ໄປນອນຫຼັບອັນນັ້ນກໍຕົກປຸ ຕົກແລ້ວເນາະ. ຖືກປະສົບພັນໃຫ້ໄດ້ເນາະ. ໂດຍ. ກິ້ງບໍ່ຕົກຕຸ່ມ ປະໂທ້ ສຳບໍ່ວ່າອີກແລ້ວ ອັນນີ້ກໍໄດ້. ໂອເຄ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເນາະພີ່ນ້ອງ ແວະວຽນເຂົ້າມາອັບເດດທາງນ້ອງອາເບີຍເພິ່ນເນາະພີ່ນ້ອງ. ກໍມີຂອງຟົງຂອງຝາກຂອງຕ້ອນມາໃຫ້ເພິ່ນ FC ສົ່ງມາກໍເລີຍມາເນາະພີ່ນ້ອງ. ແຕ່ວ່າໃນໝູ່ຄູ່ອັບເດດໃຫ້ມັນແລ້ວກ່ອນ ດຽວເຮົາຈະເຂົ້າໄປມອບຕາມຫຼັງເນາະພີ່ນ້ອງເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຂໍຕົວລາໄປກ່ອນ. ເອົາ ສະບາຍດີກ້ອງນະ ໄຊພົນ. ສະບາຍດີ.